ທັກທາຍສະບາຍດີເນາະ, ມື້ນີ້ຈະມາສອນວິທີການຈັດການເນາະ ບັນຊີທີ່ວ່າມັນມັກເຂົ້າບໍ່ໄດ້ເນາະ. ເວລາເຮົາເປີດບັນຊີມາແລ້ວເນາະ ມີບັນຊີແບບນີ້ມາແລ້ວເນາະ, ແຕ່ວ່າເວລາເຮົາກັອບປີ້ຕົວນີ້ເນາະ ເຮົາກັອບປີ້ຕົວນີ້ໄປເຊື່ອມກັບອັນນ່າ MT5 ແລ້ວມັນບໍ່ໄດ້ເນາະ. ກັອບປີ້ຕົວນີ້ປຶບ ໄປເຊື່ອມກັບ MT5 ແລ້ວມັນມັກເຕືອນວ່າບໍ່ໄດ້ເນາະ. ມື້ນີ້ຂ້ອຍຈະມາສາທິດວິທີການເຮັດໃຫ້ມັນໄດ້ພາຍໃນຮອບດຽວເນາະ. ກໍຄືກ່ອນອື່ນໝົດເຂົ້າສູ່ລະບົບເລີຍເນາະ, ເຂົ້າສູ່ລະບົບ ແລ້ວເລື່ອນລົງມາໃຫ້ມັນເຫັນຄຳວ່າບັນຊີນີ້ເນາະ, ບັນຊີຈິງເນາະ. ບັນຊີເດໂມເຂົາໄດ້ສອນໄປແລ້ວເນາະ, ອັນນີ້ບັນຊີຈິງເດີ, ສະເພາະບັນຊີຈິງເນາະ. ທຸກຄົນເຫັນຟັນເຟືອງນີ້ບໍ່ເນາະ, ຟັນເຟືອງການຕັ້ງຄ່ານີ້ເນາະ, ກົດເຂົ້າໄປເລີຍເນາະ. ແລ້ວມັນຈະມີຫຼາຍໆອັນເນາະ ຟັງຊັນເນາະ, ແຕ່ໃຫ້ເຮົາເລືອກຄຳວ່າລືມລະຫັດຜ່ານເນາະ, ໃຫ້ເຮົາເລືອກຄຳວ່າລືມລະຫັດຜ່ານປຶບເນາະ. ຫຼັງຈາກທີ່ເຮົາລືມລະຫັດຜ່ານປຶບ ເຮົາກໍມາໃສ່ລະຫັດຜ່ານໃໝ່ເນາະ, ເຮົາໃສ່ລະຫັດຜ່ານເຂົ້າສູ່ລະບົບເຮົາກໍໄດ້ເນາະ ປຶບ. ຕົວທີສອງເຮົາກໍໃສ່ຄືກັນເລີຍເນາະ, ເຮົາກໍໃສ່ຄືກັນເລີຍ, ຕົວທີສອງກໍໃສ່ຄືກັນເລີຍປຶບ. ຫຼັງຈາກທີ່ເຮົາໃສ່ລະຫັດຜ່ານຄືກັນທັງສອງແລ້ວ ເຮົາກໍມາກົດສົ່ງເລີຍເນາະ, ເຮົາກົດສົ່ງເພື່ອເອົາລະຫັດທາງອີເມວເນາະ. ເວລາເຮົາກົດປຶບ ມັນຈະໃຫ້ເຮົາກົດຢືນຢັນພາບເນາະ, ເຮົາກໍກົດຢືນຢັນພາບໄປເລີຍເນາະ ປຶບ ເພື່ອວ່າຢືນຢັນເຮົາບໍ່ແມ່ນ AI ເນາະ. ໂອເຄ ຫຼັງຈາກທີ່ເຮົາຢືນຢັນພາບແລ້ວເນາະ ຈະສັງເກດເບິ່ງວ່າວິມັນກຳລັງເດີນເນາະ, ມັນເດີນຍ້ອນວ່າມັນສົ່ງຂໍ້ຄວາມໄປທາງອີເມວເນາະ. ກໍໄປເລື່ອນເບິ່ງອີເມວເຮົາ, ເຮົາມາເລື່ອນເບິ່ງອີເມວເຮົາ. ໂອເຄ ເຫັນມັນໂຊຂຶ້ນມາແລ້ວເນາະ, ມັນຈະສົ່ງຂຶ້ນມາແລ້ວ. ຫຼັງຈາກນັ້ນໃຫ້ເຮົາກົດກັອບປີ້ເອົາຕົວໜັງສືສີແດງໆນີ້ ກັອບປີ້ເອົາໄປວາງໃສ່ ວາງໃສ່ບ່ອນນີ້ເນາະ ປຶບ ແລ້ວເຮົາກົດຢືນຢັນໄປເລີຍ. ເວລາເຮົາກົດຢືນຢັນ ເຮົາກໍລໍຖ້າເນາະ ປຶບ ມັນຈະບອກວ່າສຳເລັດເນາະ ຫຼືວ່າແລ້ວໆເນາະ. ຫຼັງຈາກທີ່ມັນບອກວ່າແລ້ວໆ ເຮົາກໍກົດໃສ່ບັນຊີເຮົາບາດໜຶ່ງເນາະ ແລ້ວໄປກັອບປີ້ ກັອບປີ້. ອັນນີ້ຄືວິທີເຮັດທາງລັດທີ່ແມ່ນຍຳທີ່ສຸດເນາະ. ຫຼັງຈາກທີ່ເຮົາເອົາອັນນີ້ໄປຜູກແລ້ວ ມັນບອກວ່າບໍ່ຖືກເນາະ, ລະຫັດຜ່ານບໍ່ຖືກ ແລ້ວມັນກໍເຟວໂນ່ນນີ້ນັ້ນ available ໂນ່ນນີ້ນັ້ນເນາະ. ເຮົາຈະແປງແບບວິທີນີ້ເປັນວິທີທີ່ງ່າຍທີ່ສຸດ ແລະກະໄດ້ຜົນຫຼາຍທີ່ສຸດເນາະ. ຫຼັງຈາກນັ້ນໃຫ້ເຮົາໄປທີ່ MT5 ເລີຍເນາະ, ເຮົາໄປ MT5 ເລີຍ. ໄປ MT5 ເຮົາກໍມາກົດບ່ອນຄຳວ່າຕັ້ງຄ່າເນາະ ປຶບ ກົດຄຳວ່າບ່ອນຕັ້ງຄ່າປຶບ ແລ້ວເຮົາກໍມາກົດຄຳວ່າເລກບວກນີ້ເນາະ, ເຮົາກົດຄຳວ່າເລກບວກນີ້ປຶບ ໃຫ້ເຮົາພິມຕາມນີ້ເລີຍເນາະ, ໃຫ້ເຮົາພິມຕາມຕົວໜັງສື ໂຕໂລໂກ້ສີແດງນີ້ເນາະ, ເຮົາກໍພິມເຂົ້າໄປເລີຍເນາະ. ເຮົາພິມເຂົ້າໄປເລີຍ MO HI ICAN ເນາະ, ມັນກໍຈະຂຶ້ນມາເລີຍເນາະ. ເມື່ອຂຶ້ນມາແບບນີ້ປຶບ ເຮົາກໍສາມາດເລືອກໄປເລີຍເນາະ, ເຮົາເລືອກປຶບເຂົ້າໄປ. ຫຼັງຈາກທີ່ເຮົາເລືອກແລ້ວ ເຮົາກໍວາງ ເຮົາວາງອັນນ່າ ຕົວເລກທີ່ເຮົາໄປກັອບມາເນາະ. ດຽວຈະໃຫ້ເບິ່ງວ່າຕົວເລກທີ່ເຮົາໄປກັອບມາ ຕົວເລກຕົວນີ້ເນາະ ເປັນເລກກະເປົາ MT5 ຂອງເຮົາ ໃນເວລາເຮົາສະໝັກແລ້ວມັນຈະຂຶ້ນມາເນາະ. ເຮົາກັອບປີ້ແລ້ວເຮົາໄປວາງໃສ່ ແລ້ວເຮົາກະຈື່ລະຫັດທີ່ເຮົາປ່ຽນເມື່ອກີ້ຫັ້ນນະ, ເຮົາລືມລະຫັດ ແລ້ວເຮົາກໍເອົາຕົວລະຫັດເຂົ້າສູ່ລະບົບ ຫຼືວ່າລະຫັດໃດກໍໄດ້ທີ່ເຮົາເອົາໃສ່ເນາະ ມາປ່ຽນເນາະ, ເຮົາກໍເອົາມາວາງໃສ່ເລີຍເນາະ, ເຮົາກໍເອົາລະຫັດນັ້ນມາໃສ່ເລີຍ. ຫຼັງຈາກທີ່ເຮົາໃສ່ລະຫັດແລ້ວ ເຮົາກໍກົດດອນເຂົ້າໄປເລີຍເນາະ, ກົດດອນປຶບ ສ່ຳນີ້ເນາະ, ໄດ້ແລ້ວ ສຳເລັດແລ້ວ. ມີແຕ່ສ່ຳນີ້ເນາະ ກໍຄືໄດ້ແລ້ວເນາະ. ໂອເຄ ໄດ້ແລ້ວ. ຫຼັງຈາກໄດ້ແລ້ວເນາະ ເຮົາກໍມາກົດຄຳວ່າບ່ອນລາຄານີ້ເນາະ ປຶບ. ຖ້າມັນມີຫຼາຍອັນນະ ສາມາດກົດຢູ່ນີ້ແລ້ວເລືອກລົບໃຫ້ໝົດເນາະ, ຈົ່ງໄວ້ແຕ່ເຮົາກໍມາພິມຢູ່ນີ້ເອົາເນາະ. ຄັນວ່າຢ້ານບໍ່ຖືກ Gold vs US Dollar ນີ້ເນາະ, ຈົ່ງໄວ້ແຕ່ອັນດຽວນີ້ເນາະ ເພາະວ່າເຮົາຈະເທຣດແຕ່ອັນດຽວເນາະ. ຫຼັງຈາກທີ່ເຮົາເລືອກໄດ້ແລ້ວເນາະ ເຮົາກໍກົດບາດໜຶ່ງ ແລ້ວກໍເລືອກຄຳວ່າກຣາຟ ປຶບ ມັນກໍຈະເຂົ້າໜ້າເທຣດແລ້ວເນາະ. ແລ້ວເຮົາກໍມາເລືອກ time frame ເປັນ 1 ນາທີເນາະ M1 ເນາະ. ແບບນີ້ເຮົາສາມາດເທຣດໄດ້ແລ້ວເນາະ ເທຣດໄດ້ຕາມສະບາຍເລີຍເນາະ. ອັນນີ້ເນາະ ກໍຄືເທຣດໄດ້ແລ້ວເນາະ. ດຽວຂ້ອຍຈະສາທິດວິທີເທຣດໃຫ້ເນາະ ແລ້ວຂ້ອຍຈະສະຫຼັບເປັນບັນຊີເດໂມເດີ ສາທິດໃຫ້ເບິ່ງເນາະ. ສົມມຸດໃນກໍລະນີເນາະ ທີ່ເຮົາຢາກເທຣດເນາະ ກໍຄືຂ້ອຍຈະບາຍເນາະ ຂ້ອຍຈະບາຍເນາະ ຂ້ອຍຈະໃສ່ເປັນ 0.09 ເນາະ 0.09 ຂ້ອຍຈະກົດບາຍເນາະ ກໍຄືກົດບາຍຢູ່ນີ້ເລີຍ ປຶບ ບາຍເລີຍນະ ບາຍເລີຍ. ຫຼືຜູ້ໃດຢາກຕັ້ງ SL ຢາກຕັ້ງ TP ເນາະ ກໍສາມາດມາກົດໂຕເທິງນີ້ໄດ້ເນາະ ກົດປຶບ ກົດປຶບ ສົມມຸດວ່າ ເອົາ ຂ້ອຍຈະບາຍ ບາຍຢູ່ບ່ອນໃດ? ຂ້ອຍຊິກົດບາຍຢູ່ນີ້ເນາະ ຂ້ອຍຊິກົດບາຍຢູ່ນີ້ເນາະ. ເຮົາກໍເລືອກ M15 ກໍໄດ້ ຫຼືວ່າ M30 ກໍໄດ້ ເພື່ອໃນການຕັ້ງຄ່າໃນການອອກອໍເດີເນາະ. ສົມມຸດວ່າເຮົາຢາກອອກອໍເດີຈຸດນີ້ເນາະ ເຮົາມາຕັ້ງອໍເດີ ເຮົາວ່າເຮົາຢາກຕິດລົບເທົ່າໃດເນາະ ເຮົາຢາກ SL ເທົ່າໃດ. ສົມມຸດວ່າຂ້ອຍຈະຊື້ເນາະ ຂ້ອຍກໍຈະມາຕັ້ງຢູ່ທີ່ SL ຍອມຕິດລົບປະມານ 100 ເນາະ ປະມານ 100 ຫຼຽນ. ຂ້ອຍຈະມາຕັ້ງຄ່າໃຫ້ມັນເປັນ 100 ເນາະ. ສັງເກດເບິ່ງຢູ່ນີ້ມັນຈະມີເນາະ ເຮົາຈະຕິດລົບຢູ່ປະມານ 100 ເນາະ ແຕ່ເຮົາຈະເອົາກຳໄລຢູ່ທີ່ 30 ຫຼຽນ ຫຼືວ່າ 36 35 ຫຼຽນເນາະ 36. ໂອ້ຍ ຫາຍຊະ ກົດໃໝ່ເດີ. ປຶບ ສົມມຸດເຮົາຈະອໍເດີຢູ່ນີ້ປຶບເນາະ ເຮົາກໍມາກົດເລີຍ SL ເຮົາຈະມາ SL ຢູ່ ຍອມຕິດລົບຢູ່ປະມານ 100 ເນາະ ຂ້ອຍຈະຕິດລົບປະມານ 100 ແຕ່ກຳໄລນີ້ຂ້ອຍຈະເອົາປະມານ ຂ້ອຍຈະເອົາປະມານ 50 ຫຼຽນ 50 ຫຼຽນ ໂອເຄ 52 ຫຼຽນເນາະ. ອັນນີ້ຄືຈຸດເຮົາອອກອໍເດີເນາະ ກໍຄືກົດໄປເລີຍເນາະ ບາຍລິມິດໄປເລີຍ. ໂອເຄ ມັນກໍຈະບາຍລິມິດໃຫ້ເຮົາເລີຍເນາະ ອັນນີ້ເນາະ. ຫຼັງຈາກທີ່ເຮົາບາຍລິມິດ ຫຼືວ່າເຮົາຊື້ ເຮົາກົດຊື້ ເຮົາຈະມາເບິ່ງຢູ່ໃສວ່າມັນກຳໄລຫຼືຫຼຸບທຶນເນາະ. ໃຫ້ເບິ່ງການຊື້ຂາຍນີ້ເນາະ ມັນຈະມີຄຳວ່າການຊື້ຂາຍ ກົດເຂົ້າໄປບາດໜຶ່ງ ຈະເຫັນເລີຍວ່າເຮົາຫັ້ນນະກຳໄລຫຼືຫຼຸບທຶນເນາະ. ເຮົາສາມາດອອກອໍເດີເນາະ ອອກອໍເດີຫຼາຍໆກໍໄດ້ເນາະ. ເວລາເຮົາຕິດລົບແບບນີ້ເນາະ ເຮົາຢາກປິດບາດດຽວເນາະ ເຮັດຈັ່ງໃດ? ຫຼືວ່າເວລາເຮົາກຳໄລ ເຮົາຢາກປິດບາດດຽວ ເຮັດຈັ່ງໃດເນາະ? ກໍມີແຕ່ວ່າກົດເຂົ້າໄປທີ່ອໍເດີນັ້ນເລີຍເນາະ. ສົມມຸດວ່າເຮົາຢາກປິດແຕ່ອໍເດີໜຶ່ງເນາະ ເຮົາກໍປິດສະຖານະ ແລ້ວກໍມາເລືອກຕົວສີເຫຼືອງນີ້ ປິດປຶບ ກໍປິດເລີຍເນາະ. ອັນນີ້ມັນຈະປິດອໍເດີໜຶ່ງ. ຖ້າສົມມຸດວ່າໃນກໍລະນີເຮົາຢາກປິດທັງໝົດເດ ກໍຄືເກົ່າເນາະ ກົດເຂົ້າໄປບາດໜຶ່ງ ແລ້ວເລື່ອນລົງໄປຄຳວ່າຄຳສັ່ງຈຳນວນມາກເລີຍເນາະ. ເຮົາກໍມາປິດປຶບ ປິດສະຖານະທັງໝົດເນາະ ກໍກົດປິດປຶບ ມັນກໍປິດໝົດເລີຍ. ໂອເຄ ຫຼັງຈາກທີ່ເຮົາປິດໝົດ ເຮົາກໍມາເບິ່ງຢູ່ປະຫວັດນີ້ ວ່າເຮົາຕິດລົບ ເຮົາກຳໄລກໍຈະມີຢູ່ນີ້ ຕິດລົບກໍຈະມີຢູ່ນີ້ເນາະ. ໂອເຄ ອັນນີ້ຄືການສາທິດໃຫ້ເບິ່ງຊື່ໆເນາະ ວ່າບັນຊີຈິງມັນຈະເປັນແນວນີ້ ແນວນີ້ເນາະ. ໂອເຄ ສຳລັບວິທີການຈັດການບັນຊີທີ່ເຊື່ອມກັບ MT5 ບໍ່ໄດ້ເນາະ ບັນຊີຈິງເນາະ ກະຈົບໄປພຽງສ່ຳນີ້ເນາະ. ຜູ້ໃດທີ່ວ່າບໍ່ເຂົ້າໃຈຫຍັງກະສາມາດທັກຖາມໄດ້ເນາະ. ແລ້ວກະກ່ອນອື່ນກະຢ່າລືມເນາະ ຜູ້ໃດທີ່ເຂົ້າມາເບິ່ງກະຢ່າລືມກົດໄລ ກົດ Subscribe ກົດຕິດຕາມໃຫ້ແດ່ເນາະ ຫຼືຢາກມີຄຳຖາມຢາກຖາມກໍສາມາດຄອມເມັນຖາມໄດ້ເນາະ. ສຳລັບຄລິບນີ້ກໍຈະຈົບໄວ້ພຽງເທົ່ານີ້ເນາະ ເຈີກັນຄລິບໜ້າເນາະ. ຄລິບໜ້າຈະສອນວິທີການເຕີມເງິນເຂົ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ເຈີກັນຄລິບໜ້າ.